ເຮົາລອງມາຄິດເບິ່ງວ່າ ຖ້າເປັນຖະໜົນ ຫຼືວ່າທາງພິເສດໃນກຸງເທບມະຫານະຄອນຂອງໄທນີ້ ມັນຈະເຖິງຂະໜາດໃດທ່ານຜູ້ຊົມ? ເພາະວ່າທີ່ຜ່ານມາເນາະ ເຮົາກໍໄດ້ພູດຄຸຍກັນກ່ຽວກັບທາງໄປນາ, ທາງຊົນນະບົດ, ທາງນອກເມືອງຂອງປະເທດໄທ ເຊິ່ງກໍແນ່ນອນວ່າສຸດຍອດ, ແທບຈະບໍ່ມີທີ່ຜຸພັງທ່ານຜູ້ຊົມ. ສະນັ້ນແມັກໄດ້ເຫັນວິດີໂອນີ້ທີ່ວ່າໜ້າສົນໃຈ ໄດ້ມາເຮັດກ່ຽວກັບ EP ນີ້ເນາະ ວ່າຖ້າເປັນໃນກຸງເທບຈະເຖິງຂະໜາດໃດທ່ານຜູ້ຊົມ, ທີ່ວ່າເປັນເມືອງຫຼວງຂອງປະເທດໄທ. ບອກເລີຍວ່າໜ້າສົນໃຈ. ແມັກໄດ້ໄປຫາຂໍ້ມູນກ່ຽວກັບເລື່ອງຂອງງົບປະມານລາຍປີ ແລ້ວກໍການສ້ອມແຊມ ການບໍລິຫານຈັດການຂອງຖະໜົນໃນກຸງເທບທ່ານຜູ້ຊົມ ວ່າດ້ວຍເຫດໃດເນາະ ຈຶ່ງທຳໃຫ້ຖະໜົນໃນກຸງເທບນັ້ນອອກມາໄດ້ສວຍງາມ ແລ້ວກໍລຽບນຽນເຖິງຂະໜາດນີ້ທ່ານຜູ້ຊົມ. ບອກເລີຍວ່າເປັນເລື່ອງທີ່ໜ້າສົນໃຈ, ເຮົາຈະໄປພູດຄຸຍແລ້ວກໍວິເຄາະກັນ. ກ່ອນອື່ນໝົດກໍຕ້ອງສະບາຍດີທ່ານຜູ້ຊົມ ນຳເຂົ້າສູ່ Talk Time ກັບແມັກ. ໃນ EP ນີ້ກໍຕາມທີ່ແມັກໄດ້ເວົ້າໄປເນາະ, ແມັກໄດ້ເກີ່ນໄປຕາມຫົວຂໍ້ຄລິບທ່ານຜູ້ຊົມ. ກ່ອນທີ່ຈະໄປພູດຄຸຍກັນ ເບິ່ງວິດີໂອສັກເລັກນ້ອຍ. ນີ້ແຫຼະກໍຄືຄວາມສຸດຍອດເນາະ, ເປີດມາກໍສວຍງາມຕັ້ງແຕ່ຕົ້ນຄລິບລະ ສຳລັບຖະໜົນໃນກຸງເທບທ່ານຜູ້ຊົມ. ຕັ້ງແຕ່ແມັກເບິ່ງມານີ້ ບອກເລີຍວ່າເລື່ອງຫຼຸມເລື່ອງບໍ່ທີ່ຜຸພັງນີ້ແທບຈະບໍ່ມີເນາະ, ຜິວລຽບນຽນທ່ານຜູ້ຊົມ. ເຮັດໃຫ້ແມັກນັ້ນເກີດຄວາມສົນໃຈວ່າມັນຈະເປັນແນວໃດ ກ່ຽວກັບເລື່ອງຂໍ້ມູນຕ່າງໆຂອງການບໍລິຫານຈັດການງົບປະມານຂອງໃນການທຳຖະໜົນໃນກຸງເທບ. ພູດຄຸຍໄປພ້ອມກັນເນາະ, ບໍ່ຟ້າວບໍ່ຟັ່ງ ແລ້ວກໍແມັກຈະພະຍາຍາມບໍ່ໃຫ້ມີຈຸດຕັດຄລິບ, ຄ່ອຍໆພູດຄຸຍກັນໄປ, ລົມກັນແບບສ່ຳກັບວ່າເຮົານັ່ງພູດຄຸຍຕໍ່ໜ້າກັນທ່ານຜູ້ຊົມ. ແມັກກໍຄິດວ່າແມັກຈະໄລຟ໌ສົດເນາະ ເພື່ອພູດຄຸຍກັບທ່ານຜູ້ຊົມແບບຣຽວທາມ ແບບສົດໆນະ, ແຕ່ວ່າແມັກກໍຄິດວ່າອາດຈະມີຫຼາຍທ່ານທີ່ວ່າເວລາບໍ່ຕົງກັນເນາະ, ສະນັ້ນແມັກຈຶ່ງເລືອກທີ່ຈະອັດວິດີໂອເຊັ່ນເຄີຍທ່ານຜູ້ຊົມ ໂດຍທີ່ບໍ່ມີການໃຫ້ມັນຕັດຕໍ່ໜ້ອຍທີ່ສຸດເນາະ. ເຮົາຈະໄປແບບລົມກັນຊິວໆ ຄືກັບລົມກັນຕໍ່ໜ້າທ່ານຜູ້ຊົມ. ພາບລວມສັ້ນໆກ່ຽວກັບຍາມຂອງຖະໜົນກຸງເທບ. ກຸງເທບນັ້ນກໍເປັນເມືອງທີ່ມີໂຄງຂ່າຍຖະໜົນຍາວຫຼາຍກວ່າ 6,000 ກິໂລແມັດ, ເຊິ່ງຈຸດເດັ່ນກໍຄືການສ້ອມແຊມໄວ, ການດູແລຕໍ່ເນື່ອງ, ງົບປະມານຊັດເຈນ, ເຮັດໃຫ້ຖະໜົນນັ້ນມີສະພາບທີ່ວ່າດີສະໝ່ຳສະເໝີ. ນີ້ຄືສະໂລແກນກໍເຫັນພາບເຖິງຄວາມຈະເລີນຂອງຖະໜົນ, ເຊິ່ງກໍຕາມວິດີໂອ ຖະໜົນກໍສວຍງາມຫຼາຍ. ປະເດັນໜຶ່ງເລີຍກໍຄືເລື່ອງຂອງງົບປະມານສ້ອມຖະໜົນຕໍ່ເນື່ອງທຸກປີທ່ານຜູ້ຊົມ, ເຊິ່ງເປັນເລື່ອງທີ່ແມັກນັ້ນຢາກຈະຮູ້ ຫຼືວ່າຢາກຈະຊາບເນາະ ກ່ຽວກັບງົບປະມານທີ່ໃຊ້ໃນການບໍລິຫານຈັດການດູແລຖະໜົນຂອງກຸງເທບ ເຮັດໃຫ້ຖະໜົນອອກມາໄດ້ສວຍງາມເຖິງຂະໜາດນີ້. ງົບສ້ອມບຳລຸງຖະໜົນ ແລະກໍທາງເທົ້າເນາະ ໃນກຸງເທບສະເລ່ຍປະມານ 6,000 ລ້ານ ຫາ 9,000 ລ້ານບາດຕໍ່ປີ. ງົບລວມໂຄງສ້າງພື້ນຖານດ້ານຖະໜົນ, ລວມທັງໄຟຟ້າ, ລະບົບລະບາຍນ້ຳ ຢູ່ທີ່ປະມານ 10,000 ຫາ 20,000 ລ້ານບາດຕໍ່ປີທ່ານຜູ້ຊົມ, ລວມທັງໝົດ. ໃຊ້ລະບົບກະຈາຍແບບຫຼາຍເຂດ ກໍຄືດັ່ງທີ່ເຮົາໄດ້ຮູ້ກັນເນາະວ່າ ກຸງເທບກໍມີຫຼາຍໆເຂດແມ່ນບໍ່ ທີ່ວ່າກະຈາຍກັນໄປ, ແບ່ງໜ້າທີ່ຮັບຜິດຊອບໄປ, ກະຈາຍງົບໄປຕາມເຂດໃດເຂດນັ້ນທ່ານຜູ້ຊົມ, ເຮັດໃຫ້ມີການສ້ອມໄດ້ທົ່ວເຖິງ ແລະກໍບໍ່ກະຈຸກຕົວ. ເຊິ່ງເວົ້າໄດ້ວ່າເປັນເມືອງທີ່ມີຖະໜົນດີ, ບໍ່ແມ່ນພຽງແຕ່ສ້າງພຽງຄັ້ງດຽວແລ້ວຈົບເນາະ, ແຕ່ວ່າມີການບຳລຸງຮັກສາ ແລະກໍການສ້ອມສະໝ່ຳສະເໝີ. ຖ້າເປັນການຊື້ຂອງກໍຄືການບໍລິການຫຼັງການຂາຍດີທ່ານຜູ້ຊົມ, ຕ້ອງໃຊ້ຄຳນີ້ເນາະ. ສອງກໍຄືເລື່ອງຂອງລະບົບແຈ້ງສ້ອມ, ກໍຄືມີແອັບໜຶ່ງທີ່ວ່າມີຊື່ວ່າ Trafifoll ທ່ານຜູ້ຊົມບໍ, ອອກສຽງຜິດກໍຕ້ອງຂໍອະໄພເນາະ, Trafikfond Fonder ບໍທ່ານຜູ້ຊົມ. ກໍຄືເປັນລະບົບ ເປັນແອັບທີ່ວ່າຮັບແຈ້ງບັນຫາຖະໜົນແບບຣຽວທາມ. ເຊິ່ງແມັກກໍໄດ້ເອົາຊື່ແອັບນີ້ນະໄປເສີດເບິ່ງ Google ເຊິ່ງກໍແນ່ນອນເນາະວ່າປາກົດຂຶ້ນມາຢູ່ທີ່ໜ້າແອັບ ໜ້າ Google ເຮັດໃຫ້ປະຊາຊົນນັ້ນມີສ່ວນຮ່ວມແມ່ນບໍ່ ທີ່ວ່າໃຊ້ແອັບນີ້ແຫຼະ ໃນການແຈ້ງວ່າມີຖະໜົນຜຸພັງ ຫຼືວ່າຖະໜົນເສຍຫາຍບໍ, ປະຊາຊົນກໍເຂົ້າແອັບນີ້ແລ້ວກໍແຈ້ງໃຫ້ເຈົ້າໜ້າທີ່ມາແກ້ໄຂແບບຣຽວທາມ. ເຊິ່ງເປັນລະບົບ ເປັນແອັບທີ່ແບບວ່າບໍ່ແປກໃຈເນາະວ່າເປັນຫຍັງຖະໜົນຂອງໄທຈຶ່ງລຽບຄຸນນະພາບ ແລ້ວກໍສວຍງາມຢູ່ຕະຫຼອດເວລາ. ນີ້ແຫຼະກໍຄືການໃຫ້ຄວາມໃສ່ໃຈກັບເລື່ອງຂອງ ຖະໜົນທາງໂຄງສ້າງພື້ນຖານ ເພາະເປັນເລື່ອງທີ່ສຳຄັນບໍ່ທ່ານຜູ້ຊົມ. ເຊັ່ນວ່າມີເຄສສ້ອມຖະໜົນທີ່ວ່າປະຊາຊົນນັ້ນໄດ້ແຈ້ງໄປເນາະ ຜ່ານແອັບ ເຊິ່ງກໍຖືກດຳເນີນການພາຍໃນ 24 ຫຼືວ່າ 24 ທ່ານຜູ້ຊົມ, 24 ຫາ 72 ຊົ່ວໂມງ ກໍເປັນເວລາທີ່ວ່າສົມມາພາຄວນດີງາມເນາະ. ແລ້ວກໍມີແດຊບອດທີ່ວ່າຕິດຕາມງານ ເຮັດໃຫ້ຜູ້ຮັບເໝົານັ້ນທຳງານເລັວຂຶ້ນ, ກໍເວົ້າໄດ້ວ່າມີ ໃຊ້ຄຳວ່າກົດດັນເນາະ, ກົດດັນໃຫ້ຜູ້ຮັບເໝົານັ້ນເລັ່ງງານໃຫ້ສຳເລັດເລັວໆ ທ່ານຜູ້ຊົມ. ເຊິ່ງກໍເວົ້າໄດ້ວ່າໃຊ້ເທັກໂນໂລຢີຊ່ວຍລົດຖະໜົນພັງສະສົມ ເມື່ອປະຊາຊົນມີສ່ວນຮ່ວມເນາະ ເປັນຫູເປັນຕາຊ່ວຍກັນ ເຮັດໃຫ້ມີການແກ້ໄຂໄດ້ທັນເວລາ ທ່ານຜູ້ຊົມ. ປະເດັນທີສາມກໍຄືເລື່ອງຂອງມາດຕະຖານວັດສະດຸ ແລະກໍວິສະວະກຳທີ່ວ່າຊັ້ນສູງ, ໃຊ້ຄອນກຣີດຄຸນນະພາບສູງ, ມີການປັບຜິວໃໝ່ທັງຊັ້ນ, ບໍ່ແມ່ນພຽງແຕ່ປະເນາະ. ກໍຄືຂໍ້ນີ້ແຫຼະ ຄືທີ່ທ່ານຜູ້ຊົມໜ້າຈະເຄີຍເບິ່ງເນາະ, ເບິ່ງຫຼາຍໆເສັ້ນທາງໄທແຫຼະ ທີ່ວ່າຢູທູບເບີລາວກໍໄດ້ຣີວິວເນາະ ວ່າເມື່ອມີຖະໜົນຜຸພັງພຽງແຕ່ເລັກນ້ອຍເນາະ, ຖະໜົນມັນຊຳລຸດນະ, ແທນທີ່ຈະເອົາຢາງ ເອົາຄອນກຣີດມາປະບ່ອນທີ່ມັນຜຸພັງ, ແຕ່ວ່າໄທບໍ່ເຮັດເນາະ, ໄທກໍຄືຮື້ທັງແຜ່ນ ແລ້ວກໍທຳໃໝ່, ປັບຜິວໃໝ່ທັງຊັ້ນເລີຍທ່ານຜູ້ຊົມ. ກໍເປັນ ນີ້ແຫຼະ ກໍເປັນການໃຫ້ຄວາມສຳຄັນຫຼາຍກັບຖະໜົນຫົນທາງ. ຖະໜົນສາຍຫຼັກໃນເມືອງເນາະ ມີອາຍຸໃຊ້ງານປະມານ 10 ປີ ກ່ອນທີ່ຈະມີການສ້ອມບຳລຸງຄັ້ງໃຫຍ່, ກໍຄືບໍ່ໄດ້ປ່ອຍປະລະເລີຍເນາະ, ກໍຄືມີອາຍຸການໃຊ້ງານ 10 ປີເບາະ ຕາມສັນຍາ, ແລ້ວກໍມີການຮື້ສ້ອມໃໝ່ ເພື່ອໃຫ້ຖະໜົນນັ້ນມັນຄົງສະພາບດີຢູ່ຕະຫຼອດເວລາ, ລົດຄວາມສ່ຽງເກີດອຸບັດຕິເຫດທ່ານຜູ້ຊົມ. ເຊິ່ງກໍເວົ້າໄດ້ວ່າເປັນການສ້ອມແບບຍົກຊັ້ນເນາະ, ສ້ອມທັງແຜ່ນ ຮື້ສ້ອມທັງແຜ່ນເລີຍ ດີກວ່າການປະເປັນຈຸດໆໄປທ່ານຜູ້ຊົມ. ປະເດັນທີສີ່ກໍຄືການບໍລິຫານ ຂໍອະໄພ ບໍລິຫານຜູ້ຮັບເໝົາແບບ KPI ເນາະ, ສັນຍາກຳນົດ KPI ຊັດ ເຊັ່ນວ່າ ໄລຍະເວລາການສ້ອມ, ຄວາມລຽບຂອງຜິວທ່ານຜູ້ຊົມ. KPI ກໍຄືເປັນຕົວຊີ້ວັດຜົນງານ ເຊັ່ນວ່າ ຕ້ອງສ້ອມໃຫ້ສຳເລັດພາຍໃນໄລຍະເວລາກີ່ວັນກີ່ວັນເນາະ ກໍວ່າກັນໄປ. ຄຸນນະພາບກໍຕ້ອງໄດ້ຕາມມາດຕະຖານ, ກໍຄືເປັນການກຳນົດໃຫ້ຜູ້ຮັບເໝົານັ້ນຕ້ອງທຳຕາມສັນຍາເນາະ, ຖ້າຫາກວ່າບໍ່ໄດ້ຕາມສັນຍາກໍໃຫ້ຮື້ສ້ອມໃໝ່ທ່ານຜູ້ຊົມ. ມີການຕວດຮັບງານຫຼາຍຂັ້ນຕອນເນາະ, ກໍຄືຮັບເໝົາ ແລ້ວກໍຫຼັງຈາກທີ່ງານເສັດ ແລ້ວກໍມາຕວດສອບກັນຢ່າງດີ ຢ່າງເຂັ້ມງວດ ກ່ອນທີ່ຈະເຊັນໃຫ້ຜ່ານ. ຖ້າຫາກວ່າບໍ່ຜ່ານກໍມາແກ້ໄຂໃໝ່ເນາະ, ບໍ່ແມ່ນວ່າເອົາງົບໄປແລ້ວທຳສຳເລັດ ແລ້ວກໍຈົບເລີຍ, ບໍ່ແມ່ນເນາະ, ມັນຕ້ອງມີການກວດສອບຢ່າງເຂັ້ມງວດກ່ອນທີ່ຈະປິດງານໄດ້ທ່ານຜູ້ຊົມ, ກໍຄືການກວດສອບຢ່າງລະອຽດ. ແລ້ວກໍປະເດັນຕໍ່ມາກໍຄືເລື່ອງທີຫ້າທ່ານຜູ້ຊົມ, ການເຊື່ອມໂຍງລະບົບລະບາຍນ້ຳ ກໍຄືເຮັດໃຫ້ລົດການພັງຂອງຖະໜົນ. ໂຄງການປັບປຸງທໍ່ລະບາຍນ້ຳ ເຊິ່ງຈະທຳງານລວມກັບເລື່ອງຂອງຖະໜົນໄປພ້ອມກັນທ່ານຜູ້ຊົມ, ລົດບັນຫານ້ຳຂັງທີ່ວ່າເປັນເຫດຫຼັກຂອງຖະໜົນພັງ. ຂໍ້ນີ້ກໍຄືດີຫຼາຍເນາະ, ຖະໜົນດີເພາະວ່າບໍ່ມີນ້ຳທີ່ໄປທຳລາຍຖະໜົນ, ເຊິ່ງກໍມີການທຳງານລວມກັນທັງສອງໜ່ວຍງານນີ້ທ່ານຜູ້ຊົມ, ເຮັດໃຫ້ວຽກງານມັນອອກແບບມາໄດ້ດີເນາະ ລະຫວ່າງການລະບາຍນ້ຳ ແລ້ວກໍການສ້ອມຖະໜົນ. ຫົກ ກໍຄືເລື່ອງຂອງໂຄງສ້າງເມືອງໃຫຍ່ ແຕ່ວ່າມີການສ້ອມໄດ້ທັນເວລາ, ສ້ອມຕະຫຼອດເວລາເນາະ, ຄືຈັດການໄດ້ດີ. ກຸງເທບນັ້ນແບ່ງການດູແລທ່ານຜູ້ຊົມ, ກໍຄືແບ່ງເຂດດູແລເປັນ 50 ເຂດ, ມີທີມສ້ອມປະຈຳແຕ່ລະເຂດ ແຕ່ລະເຂດ ແຕ່ລະເຂດ, ເຮັດໃຫ້ການດູແລນັ້ນມັນທົ່ວເຖິງແມ່ນບໍ່? ເຊິ່ງກໍເປັນການບໍລິຫານງານທີ່ວ່າຕົງຈຸດ ແລ້ວກໍດີເນາະ, ກໍຕ້ອງຊື່ນຊົມ. ຖ້າປຽບທຽບໃນເຊີງວິເຄາະກັບຖະໜົນຂອງເມືອງຫຼວງໃນພູມິພາກອາຊຽນ, ງົບຂອງກຸງເທບນັ້ນຖືວ່າສູງກວ່າຫຼາຍເມືອງໃນພູມິພາກອາຊຽນເນາະ, ບົ່ງບອກເຖິງຄວາມໃຫ້ຄວາມສຳຄັນເນາະ ໃນເລື່ອງຂອງໂຄງສ້າງພື້ນຖານ, ເຊິ່ງກໍບໍ່ແປກເນາະວ່າປັດຈຸບັນນີ້ໄທກໍຄືເປັນໂຄງສ້າງພື້ນຖານເບີຕົ້ນຂອງອາຊຽນ, ກໍເນື່ອງຈາກວ່າໃຫ້ຄວາມສຳຄັນທຸມງົບໄປ, ເພາະວ່າເປັນເລື່ອງທີ່ແນ່ນອນເນາະ ມັນເປັນຜົນດີຕໍ່ກັບເສດຖະກິດ ແລ້ວກໍການເດີນທາງ ຄວາມເປັນຢູ່ຂອງປະຊາຊົນ, ເຮັດໃຫ້ມີຄວາມລຽບ ຄວາມປອດໄພ, ເຊິ່ງກໍບໍ່ແປກໃຈວ່າເປັນເບີຕົ້ນຂອງໂລກ ແລ້ວກໍເບີໜຶ່ງຂອງອາຊຽນໃນປັດຈຸບັນ. ສ່ວນສະຫຼຸບແລ້ວກໍຄືກຸງເທບນັ້ນຖະໜົນຫົນທາງດີເນາະ, ເພາະວ່າມີສີ່ປັດໄຈຫຼັກໆເລີຍ ກໍຄື ໜຶ່ງ ກໍຄືເລື່ອງຂອງງົບສ້ອມ, ງົບສ້ອມຕໍ່ເນື່ອງທີ່ວ່າຄ່ອນຂ້າງສູງເນາະ, ຫຼາຍພັນເຖິງໝື່ນລ້ານບາດຕໍ່ປີ. ສອງ ກໍຄື ທັກໂນໂລຢີການແຈ້ງສ້ອມທີ່ວ່າປະຊາຊົນນັ້ນມີສ່ວນຮ່ວມ ກໍຄືມີງົບ ແລ້ວກໍມີທັກໂນໂລຢີໃຫ້ປະຊາຊົນນັ້ນມີສ່ວນຮ່ວມ. ສາມ ກໍຄືມາດຕະຖານຂອງວັດສະດຸ ແລ້ວກໍວິສະວະກຳຂັ້ນສູງ ແລະ ສີ່ ກໍຄືລະບົບການບໍລິຫານຮັບເໝົາແບບ KPI ຢ່າງຊັດເຈນເນາະ ກໍຄືທຸກຢ່າງນັ້ນຕ້ອງເປັນໄປຕາມສັນຍາ. ກໍປະມານນີ້ທ່ານຜູ້ຊົມ. ຫຼັງຈາກທີ່ແມັກນັ້ນໄດ້ເຮັດກ່ຽວກັບນອກເມືອງທາງໄປນາ ຊຶ່ງກໍເປັນຖະໜົນທີ່ວ່າສຸດຍອດ ແລ້ວກໍເຮັດໃຫ້ຕັ້ງຂໍ້ສົງໄສວ່າຖ້າເປັນກຸງເທບນີ້ຈະສຸດຍອດເຖິງຂະໜາດໃດ. ຊຶ່ງແນ່ນອນເນາະວ່າເລື່ອງຂອງຄວາມສຸດຍອດ ຄວາມສວຍງາມ ຄວາມລຽບຂອງຖະໜົນກຸງເທບນີ້ ເຮົາບໍ່ຕ້ອງບັນຍາຍຫຍັງຫຼາຍເນາະ ເພາະມັນເຫັນກັນຊັດເຈນຢູ່ແລ້ວ. ແຕ່ວ່າຖ້າເວົ້າເຖິງການບໍລິຫານຈັດການ ກໍທີ່ແມັກໄດ້ເວົ້າໄປເນາະ ງົບເຖິງ ທຸ່ມງົບ ໃຫ້ຄວາມໃສ່ໃຈກັບເລື່ອງຂອງງົບປະມານ ເທັກໂນໂລຢີເນາະ ທີ່ວ່າມີການແຈ້ງສ້ອມ ປະຊາຊົນມີສ່ວນຮ່ວມ ຜູ້ຮັບເໝົາ ໜ່ວຍງານຮັບຜິດຊອບກໍມາທັນທີເນາະ ນີ້ຄືການໃຫ້ຄວາມສົນໃຈ ວັດສະດຸຂັ້ນສູງ ແລ້ວກໍການບໍລິຫານຈັດການທີ່ວ່າດີຫຼາຍຕໍ່ກັບຜູ້ທີ່ມີສ່ວນຮ່ວມທ່ານຜູ້ຊົມ. ສຳລັບເຮົາໃນ EP ນີ້ກໍປະມານນີ້ກໍແລ້ວກັນ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ທີ່ກ່ອງຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.